ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 26 ສິງຫາ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ທຳອິດນີ້ມາເລີ່ມທີ່ທ່ານນາຍົກລັດຖະມົນຕີ ໄດ້ຊີ້ນຳໃຫ້ຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງໃຫ້ເອົາໃຈໃສ່ບັນດາວຽກງານສຳຄັນ ເປັນຕົ້ນແມ່ນສືບຕໍ່ສຸມໃສ່ການປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂ ແລະ ຊ່ວຍເຫຼືອບັນເທົາທຸກຈາກຜົນກະທົບຂອງນ້ຳຖ້ວມໃຫ້ກັບຄືນສູ່ປົກກະຕິໂດຍໄວ. ພ້ອມກັນນີ້ກໍແກ້ໄຂບັນດາເສັ້ນທາງທີ່ຖືກນ້ຳເຊາະເຈື່ອນຕັດຂາດ ແລະ ກໍກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ໃນຕອນແລງຂອງວັນທີ 25 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນຂອງກອງປະຊຸມລັດຖະບານສະໄໝສາມັນປະຈຳເດືອນສິງຫາ 2026 ວ່າ ກອງປະຊຸມໄດ້ໄຂຂຶ້ນໃນວັນທີ 24 ແລະ ອັດລົງໃນວັນທີ 25 ສິງຫາ 2026 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າບັນດາກະຊວງ, ອົງການເຂົ້າຮ່ວມ. ໂດຍກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄື ການປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ 2026 ຂອງລັດຖະບານ, ສະພາບການຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026. ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງນິຕິກຳຈຳນວນ 12 ສະບັບ ຄື ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີການຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ ແລະ ຮ່າງດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດສັງຄົມແຂວງຜົ້ງສາລີ ແລະ ແຂວງຫົວພັນ. ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ສືບຕໍ່ສົມທົບກັບທ້ອງຖິ່ນ ລົງກໍ່ສ້າງຮາກຖານການເມືອງຢູ່ບັນດາຮາກຖານ ແລະ ຈຸດຫຼໍ່ແຫຼມ, ໄດ້ເອົາໃຈໃສ່ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ເກັບກູ້ອາວຸດ, ວັດຖຸລະເບີດ, ແກັງສະແກມເມີ, ການລັກລອບຄົນເຂົ້າອອກເມືອງ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງ, ອຸບັດຕິເຫດຕາມທ້ອງຖະໜົນ, ມາຮອດປັດຈຸບັນສາມາດເກັບລາຍຮັບເຂົ້າງົບປະມານໄດ້ 72 ເປີເຊັນຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 48 ເປີເຊັນຂອງແຜນການປີ, ສາມາດຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 7.6 ເປີເຊັນ. ໄດ້ເອົາໃຈໃສ່ສົ່ງເສີມການຜະລິດຮັບໃຊ້ພາຍໃນ ແລະ ເປັນສິນຄ້າເພື່ອທົດແທນການນຳເຂົ້າ, ທັງໄດ້ຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຕ່າງໆຢ່າງເປັນເຈົ້າການ. ນອກຈາກນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງຂົວ, ວຽກງານປະກັນສັງຄົມ, ການພັດທະນາຫັນເປັນດິຈິຕອນ ແລະ ທັນສະໄໝ, ການສະໜອງນ້ຳມັນເຊື້ອໄຟ, ການສົ່ງເສີມນຳໃຊ້ລົດໄຟຟ້າ ແລະ ພະລັງງານສະອາດ, ການປັບປຸງຄຸນນະພາບການສຶກສາ, ການກະກຽມເປີດສົກຮຽນໃໝ່ສົກປີ 2026 ຫາ 2027, ການສ້າງຄອບຄົວວັດທະນະທຳ, ການປັບປຸງໂຄງລ່າງພື້ນຖານ, ການບໍລິການທ່ອງທ່ຽວ, ການປ້ອງກັນພະຍາດຕາມລະດູການ, ການປັບປຸງການບໍລິການດ້ານສາທາລະນະສຸກ, ການຂະຫຍາຍຕາໜ່າງໄຟຟ້າຮັບໃຊ້ປະຊາຊົນ ແລະ ການເຄື່ອນໄຫວວຽກງານຕ່າງປະເທດ ແລະ ອື່ນໆ, ລ້ວນແຕ່ໄດ້ຮັບການຈັດຕັ້ງປະຕິບັດຢ່າງຄືບໜ້າ. ພ້ອມດຽວກັນນັ້ນ, ລັດຖະບານໄດ້ເອົາໃຈໃສ່ຊີ້ນຳ ແລະ ຊ່ວຍເຫຼືອເບື້ອງຕົ້ນໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ, ນ້ຳໄຫຼຊຸຢູ່ແປດແຂວງ, ຊຶ່ງທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍໄດ້ລົງຕິດຕາມແກ້ໄຂ ແລະ ມອບເຄື່ອງຊ່ວຍເຫຼືອໃຫ້ ໃຫ້ແກ່ປະຊາຊົນຖືກຜົນກະທົບຢູ່ພື້ນທີ່ຕົວຈິງໃນທ້ອງຖິ່ນຕ່າງໆ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນກັນຍາ 2026, ກອງປະຊຸມໄດ້ຊີ້ນຳໃຫ້ຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກສຳຄັນ ເປັນຕົ້ນ ສືບຕໍ່ສຸມໃສ່ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ສຸມໃສ່ແກ້ໄຂ ແລະ ຊ່ວຍເຫຼືອບັນເທົາທຸກຈາກຜົນກະທົບນ້ຳຖ້ວມໃຫ້ກັບຄືນສູ່ປົກກະຕິໂດຍໄວ, ແກ້ໄຂເສັ້ນທາງທີ່ຖືກນ້ຳເຊາະເຈື່ອນຕັດຂາດໃຫ້ສາມາດໄປມາໄດ້, ກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມທີ່ອາດເກີດຂຶ້ນໃນຕໍ່ໜ້າ, ໃຫ້ຕິດຕາມຄວາມປອດໄພຂອງເຂື່ອນ, ລວມທັງການຈັດການປະລິມານນ້ຳໃນເຂື່ອນໃຫ້ດີ, ສຸມໃສ່ກະກຽມບັນດາເນື້ອໃນທີ່ຕິດພັນກັບຄວາມຮັບຜິດຊອບຂອງລັດຖະບານໃຫ້ພ້ອມ ແລະ ເຂົ້າຮ່ວມລາຍງານຕໍ່ກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ປະຈຳເດືອນສິງຫາ 2026. ຮີບຮ້ອນຜັນຂະຫຍາຍມະຕິ 34/ສພຊ ວ່າດ້ວຍການຮັບຮອງວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໃຫ້ບັນດາກະຊວງ, ອົງການທຽບເທົ່າ ຮີບຮ້ອນແບ່ງພາລະບົດບາດ, ຄວາມຮັບຜິດຊອບລະຫວ່າງເມືອງ, ຕາແສງ ແລະ ບ້ານ ໃນການປະຕິບັດວຽກງານຂອງຂະແໜງການຕ່າງໆ ໃຫ້ສຳເລັດໃນເດືອນກັນຍາ 2026. ສຸມໃສ່ເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີແລ້ວໃຫ້ຄົບ, ສືບຕໍ່ຊຸກຍູ້ການຜະລິດເປັນສິນຄ້າເພື່ອສົ່ງອອກ ແລະ ທົດແທນການນຳເຂົ້າ, ຄວບຄຸມການລະບາດພະຍາດອະຫິວາໝູ, ສືບຕໍ່ກະກຽມເປີດສົກຮຽນໃໝ່ ສົກປີ 2026 ຫາ 2027 ທຸກຊັ້ນຮຽນ ແລະ ເປີດມະຫາວິທະຍາໄລສ້າງຄູແຫ່ງຊາດ, ສືບຕໍ່ຕິດຕາມຊຸກຍູ້, ກວດກາຂໍ້ມູນ ແລະ ຈັດແບ່ງງົບປະມານ ເພື່ອແກ້ໄຂນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດການປະຕິວັດຊາດ, ປະຊາທິປະໄຕ, ຕິດຕາມ, ເຝົ້າລະວັງ, ປ້ອງກັນ ແລະ ແກ້ໄຂພະຍາດລະບາດຕາມລະດູການ, ສືບຕໍ່ກະກຽມຈັດງານສັບປະດາວັດທະນະທຳລາວ-ກຳປູເຈຍ, ລວມທັງລາຍການສະແດງເພື່ອຮັບໃຊ້ການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາ ວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ໃຫ້ດີ ໂດຍຖືເປັນໂອກາດດຶງດູດ ແລະ ສົ່ງເສີມການທ່ອງທ່ຽວລາວ, ສືບຕໍ່ກະກຽມການເຄື່ອນໄຫວຕ່າງປະເທດຂອງການນຳຂັ້ນສູງ ແລະ ຕ້ອນຮັບການມາຢ້ຽມຢາມລາວຢ່າງເປັນທາງການຂອງການນຳຂັ້ນສູງປະເທດເພື່ອນມິດໃຫ້ໄດ້ຮັບຜົນດີ ແລະ ບັນຫາອື່ນໆອີກ. ຜູ້ແທນກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາ ທັງພາກລັດ ແລະ ເອກະຊົນທົ່ວນະຄອນຫຼວງວຽງຈັນ ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນໃສ່ວຽກງານການຍົກສູງຄຸນນະພາບການສິດສອນຂອງໂຮງຮຽນພາກລັດ ແລະ ເອກະຊົນ ແລະ ການກະກຽມຄວາມພ້ອມສ້າງຫ້ອງ ປ.6 ເພື່ອຮອງຮັບການປັບປຸງຫຼັກສູດແຫ່ງຊາດ 6+3 ແລະ +3. ໃນວັນທີ 26 ສິງຫາ 2026 ທີ່ໂຮງຮຽນທິດສະດີການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ຢ່າງເປັນທາງການ, ໂດຍມີຄະນະກົມ, ຄະນະພະແນກ ແລະ ບັນດາຜູ້ບໍລິຫານການສຶກສາທຸກຂັ້ນເຂົ້າຮ່ວມ. ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໃນນາມປະທານກອງປະຊຸມໄດ້ກ່າວວ່າ, ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງວຽງຈັນ ປີນີ້ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ເພາະໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າໃນນະຄອນຫຼວງວຽງຈັນ ພວມສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາຂອງຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 10 ຄືປີ 2025 ຫາ 2030 ເຊິ່ງເປັນປີເລີ່ມຕົ້ນໃນການຈັດຕັ້ງປະຕິບັດ. ເຖິງແມ່ນວ່າພວກເຮົາຈະພົບກັບຄວາມຫຍຸ້ງຍາກຫຼາຍດ້ານ ເຊັ່ນວ່າບັນຫາການຂາດແຄນຄູ, ບັນຫາທາງດ້ານເສດຖະກິດ ແລະ ບັນຫາອື່ນໆທີ່ເປັນສິ່ງທ້າທາຍກໍຕາມ, ແຕ່ວ່າຂະແໜງການສຶກສາ ແລະ ກິລາຂອງພວກເຮົາກໍໄດ້ສຸມທຸກກຳລັງກາຍ, ກຳລັງສະຕິປັນຍາ ເພື່ອຈັດຕັ້ງປະຕິບັດວຽກງານໃຫ້ສຳເລັດຕາມແຜນການທີ່ວາງໄວ້. ດັ່ງນັ້ນ, ໃນກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ ປະຈຳສົກຮຽນ 2025 ຫາ 2026 ແລະ ຄົ້ນຄວ້າປະກອບຄຳຄິດຄຳເຫັນໃສ່ບັນດາຫົວຂໍ້ທີ່ໄດ້ນຳສະເໜີ, ເປັນຕົ້ນແມ່ນວິທີການແກ້ໄຂການປະລະການຮຽນທີ່ເປັນບັນຫາຮີບດ່ວນ. ພ້ອມນັ້ນກໍໄດ້ຮັບຟັງການລາຍງານຜົນການຕິດຕາມການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາຂັ້ນນະຄອນຫຼວງວຽງຈັນ, ຮັບຟັງບົດສະເໜີການຈັດຕັ້ງປະຕິບັດວຽກຍົກສູງຄຸນນະພາບການສິດສອນຂອງຕາງໜ້າໂຮງຮຽນພາກລັດ ແລະ ເອກະຊົນ, ການລາຍງານການກະກຽມຄວາມພ້ອມສ້າງຫ້ອງ ປ.6 ເພື່ອຮອງຮັບການປັບປຸງຫຼັກສູດແຫ່ງຊາດ 6+3+3, ການຈັດຕັ້ງປະຕິບັດວຽກງານສາມັນວິຊາຊີບ ການລາຍງານຜົນຂອງການຄົ້ນຄວ້າເປັນກຸ່ມ ແລະ ໃນຕອນທ້າຍຂອງກອງປະຊຸມ ກໍມີພິທີມອບໃບຍ້ອງຍໍໂຮງຮຽນຂຽວສິ່ງແວດລ້ອມດີ ແລະ ໂຮງຮຽນຕົວແບບຄຸນນະພາບອີກດ້ວຍ. ໃນວັນທີ 26 ສິງຫາ 2026 ນີ້, ທາງດ້ານອົງການໄອຍະການປະຊາຊົນສູງສຸດ, ກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຈັດກອງປະຊຸມລາຍງານຜົນຄົ້ນຄວ້າກວດກາສະເໜີອະໄພຍະໂທດໃຫ້ແກ່ນັກໂທດປະຈຳປີ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ບຸນທັນ ບຸນທະວີໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ, ມີບັນດາຄະນະກຳມະການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານຈາກຕາງໜ້າຂອງແຕ່ລະຈຸ ກ່ຽວກັບຜົນການຄົ້ນຄວ້າກວດກາການອະໄພຍະໂທດ, ຫຼຸດຜ່ອນໂທດ ແລະ ການຂໍອະໄພຍະໂທດປ່ອຍຕົວຂອງນັກໂທດປະຈຳປີ 2026 ທີ່ບັນດາຄະນະກຳມະການອະໄພຍະໂທດລະດັບກະຊວງ, ນະຄອນຫຼວງ ແລະ ອະໄພຍະໂທດລະດັບຊາດ ສະບັບເລກທີ ແລະ ບັນດາແຂວງທີ່ໄດ້ສະເໜີມາຕາມຂໍ້ຕົກລົງແບ່ງຄວາມຮັບຜິດຊອບຂອງກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ສະບັບເລກທີ 56/ກລຂ ລົງວັນທີ 10 ເມສາ 2024. ຜ່ານການຮັບຟັງການລາຍງານແລ້ວ, ບັນດາທ່ານຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳເຫັນເຈາະຈິ້ມກ່ຽວກັບຜົນການຄົ້ນຄວ້າກວດກາຂອງແຕ່ລະທ່ານທີ່ຮັບຜິດຊອບຄົ້ນຄວ້າຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງບົນພື້ນຖານຕາມລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ແລະ ບັນດານິຕິກຳຂອງຄະນະກຳມະການອະໄພຍະໂທດ ກຳນົດໄວ້ເພື່ອແນໃສ່ເຮັດໃຫ້ການຄົ້ນຄວ້າກວດກາສະເໜີຂໍອະໄພຍະໂທດປະຈຳປີ 2026 ມີຄວາມຍຸຕິທຳ, ໂປ່ງໃສ ແລະ ທັນກຳນົດເວລາ. ໃນໂອກາດດັ່ງກ່າວ, ທ່ານ ບຸນທັນ ບຸນທະວີໄລ ໄດ້ເນັ້ນໃຫ້ບັນດາທ່ານຢູ່ໃນກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໃຫ້ເພີ່ມທະວີ ແລະ ສືບຕໍ່ຄົ້ນຄວ້າກວດກາບັນດາກະຊວງ, ນະຄອນຫຼວງ, ແຂວງທີ່ຕົນເອງຮັບຜິດຊອບໃຫ້ສຳເລັດໂດຍໄວ ແລະ ປັບປຸງຕາມການຕົກລົງຂອງກອງປະຊຸມ, ໂດຍເນັ້ນໜັກໃຫ້ແຕ່ລະຈຸ ພາຍຫຼັງສຳເລັດກອງປະຊຸມໃນມື້ນີ້, ຜູ້ຮັບຜິດຊອບ ແລະ ຈຸທີ່ຮັບຜິດຊອບ ຕ້ອງຮີບຮ້ອນປັບປຸງໃຫ້ຖືກຕ້ອງ, ທັງຮັບປະກັນບໍ່ໃຫ້ມີການຜິດພາດ ແລະ ປັບປຸງເອກະສານຫຼົບໄປຫຼົບມາຫຼາຍຄັ້ງ ແລະ ຕ້ອງຮັບປະກັນຕໍ່ການນຳສະເໜີຕໍ່ກອງປະຊຸມຄະນະກຳມະການອະໄພຍະໂທດລະດັບຊາດ ພິຈາລະນາຕາມຂັ້ນຕອນທີ່ກຳນົດໄວ້ໃນລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ, ທັງຮັບປະກັນໃຫ້ທັນກຳນົດເວລາໃນການສະເໜີຫາຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສະເໜີຕໍ່ທ່ານປະທານປະເທດ ອອກລັດຖະດຳລັດອະໄພຍະໂທດໃຫ້ແກ່ນັກໂທດ ແລະ ຂະແໜງການອະໄພຍະໂທດຕໍ່ສື່ມວນຊົນ ແລະ ຖະແຫຼງການອະໄພຍະໂທດຕໍ່ສື່ມວນຊົນ ແລະ ສັງຄົມໃຫ້ຮັບຊາບກ່ອນວັນຊາດທີ 2 ທັນວາ 2026 ນີ້. ທ່ານຜູ້ຊົມ, ການທີ່ປະເທດລາວເຮົາເປັນເຈົ້າພາບ ແລະ ເປັນປະທານກອງປະຊຸມທົບທວນຄືນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ຫຼືວ່າ 3RC CCM ໃນເດືອນກັນຍາ 2026 ນີ້ ນັບວ່າເປັນບາດກ້າວສຳຄັນໃນການຮ່ວມມືສາກົນເພື່ອຊຸກຍູ້ເປົ້າໝາຍການກຳຈັດລະເບີດລູກຫວ່ານ, ປົກປ້ອງປະຊາຊົນ ແລະ ນຳພາໂລກໄປສູ່ສັນຕິພາບ, ຄວາມປອດໄພ ແລະ ການພັດທະນາທີ່ຍືນຍົງ. ຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຖານະທີ່ເປັນເຈົ້າພາບ ແລະ ປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ໃນລະຫວ່າງວັນທີ 14 ຫາວັນທີ 18 ກັນຍາ 2026 ທີ່ຈະມາເຖິງນີ້ ຢູ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ຈະເປັນເວທີສຳຄັນໃຫ້ບັນດາປະເທດພາຄີ ແລະ ພັນທະມິດຮ່ວມກັນພິຈາລະນາ ແລະ ຊຸກຍູ້ວຽກງານເພື່ອການພັດທະນາຈາກທົ່ວໂລກ. ຈຸດໝາຍສຳຄັນຂອງກອງປະຊຸມແມ່ນການສ້າງໂລກທີ່ປອດໄພຈາກລະເບີດລູກຫວ່ານ, ໂດຍມຸ່ງເນັ້ນສາມດ້ານສຳຄັນ ຄືການປົກປ້ອງຊຸມຊົນ ແລະ ຜູ້ລອດຊີວິດຈາກໄພຄຸກຄາມຂອງລະເບີດ, ການຮ່ວມມືເພື່ອພັດທະນາ ແລະ ສ້າງສັນຕິພາບ, ພ້ອມທັງການພັດທະນາແບບຍືນຍົງ. ປະເທດລາວຍັງຄົງຍຶດໝັ້ນໃນທິດທາງການປະຕິບັດ ໂດຍຖືເອົາມະນຸດສະທຳເປັນສູນກາງ, ພ້ອມທັງຊຸກຍູ້ຄວາມພະຍາຍາມໃນການກວາດກູ້ລະເບີດຢ່າງມີລະບົບ ແລະ ຈັດສັນຜົນປະໂຫຍດທີ່ຍືນຍົງໃຫ້ກັບຊຸມຊົນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ ແລະ ຜູ້ລອດຊີວິດ, ໂດຍຈະສືບຕໍ່ລະດົມ ແລະ ສ້າງຄວາມຮ່ວມມືກັບບັນດາປະເທດພາຄີ ເພື່ອບັນລຸເປົ້າໝາຍໃນການກຳຈັດລະເບີດ ແລະ ນຳຜົນປະໂຫຍດກັບຄືນສູ່ປະຊາຊົນ ແລະ ຜູ້ລອດຊີວິດ. ທ່ານຜູ້ຊົມ, ໂລໂກ້ຂອງກອງປະຊຸມຄັ້ງນີ້ນີ້ ສະທ້ອນໃຫ້ເຫັນເຖິງແນວຄິດດ້ານສັນຕິພາບ, ຄວາມຫວັງ ແລະ ຄວາມສາມັກຄີສາກົນ ໂດຍການປະສົມປະສານເອົາສັນຍະລັກທາງດ້ານວັດທະນະທຳຂອງລາວໃຫ້ເຂົ້າກັບສາກົນ. ໂລໂກ້ປະຈຳກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ໄດ້ຮັບການອອກແບບພາຍໃຕ້ແນວຄິດນົກແຫ່ງສັນຕິພາບ ເພື່ອສື່ເຖິງສັນຕິພາບ, ຄວາມຫວັງ, ຄວາມສາມັກຄີສາກົນ ແລະ ຄວາມມຸ່ງໝັ້ນໃນການສ້າງໂລກທີ່ປອດໄພ, ປາສະຈາກໄພຄຸກຄາມຈາກລະເບີດລູກຫວ່ານ. ອົງປະກອບສຳຄັນຂອງໂລໂກ້ແມ່ນຮູບນົກສັນຕິພາບທີ່ປະສົມປະສານລວດລາຍສິລະປະລາວແບບດັ້ງເດີມໄວ້ຢູ່ໃນແຜ່ນປົກເນາະ ພ້ອມກັບຮູບດອກຈຳປາ ເຊິ່ງເປັນສັນຍະລັກອັນໂດດເດັ່ນຂອງລາວ. ສ່ວນດ້ານໜ້າຂອງນົກປະກອບດ້ວຍສັນຍະລັກລະເບີດລູກຫວ່ານ ແລະ ໂທນສີທີ່ເຊື່ອມໂຍງກັບໂລໂກ້ ເພື່ອສະທ້ອນເຖິງວັດຖຸປະສົງຂອງສົນທິສັນຍາໃນການຮ່ວມກັນກຳຈັດໄພຄຸກຄາມຈາກລະເບີດລູກຫວ່ານ. ການນຳເອົາຮູບດອກຈຳປາ ແລະ ລວດລາຍສິລະປະລາວມາປະສົມປະສານກັບນົກສັນຕິພາບ ເປັນການສະທ້ອນເອກະລັກຂອງຊາດ ຄຽງຄູ່ກັບແນວຄິດສາກົນ ອັນເປັນການສື່ເຖິງບົດບາດຂອງປະເທດລາວ ໃນການສົ່ງເສີມສັນຕິພາບ ແລະ ການຮ່ວມມືໃນເວທີສາກົນ. ຂະນະທີ່ສີແດງເຂັ້ມທີ່ນຳມາໃຊ້ໃນໂລໂກ້ ສື່ເຖິງພະລັງ ແລະ ຄວາມມຸ່ງໝັ້ນ, ສ່ວນຮູບນົກສັນຕິພາບ ສື່ເຖິງຄວາມຫວັງ, ການປົກປ້ອງ ແລະ ສັນຕິພາບ. ໂດຍລວມແລ້ວ, ໂລໂກ້ຂອງກອງປະຊຸມຄັ້ງນີ້ບໍ່ພຽງແຕ່ເປັນສັນຍະລັກຂອງກອງປະຊຸມ, ແຕ່ຍັງສະທ້ອນເຖິງຄຳໝັ້ນສັນຍາຮ່ວມກັນໃນການປົກປ້ອງຊີວິດ, ສ້າງຄວາມປອດໄພ ແລະ ມຸ່ງໄປສູ່ໂລກທີ່ປາສະຈາກໄພຄຸກຄາມຈາກລະເບີດລູກຫວ່ານ. ຈາກນີ້ພວກເຮົາໄປພັກກ່ອນບຶດໜຶ່ງຈັກໜ່ອຍ, ມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ. ລາວໂທລະຄົມແຈກໂຊກໃຫຍ່ 2 ຕື້ກີບ ຄົບຮອບ 30 ປີ ແຈກຈັດໜັກຈັດເຕັມ ລຸ້ນຮັບເງິນລາງວັນປະຈຳເດືອນ ມູນຄ່າຫຼາຍກວ່າ 100 ລ້ານກີບທຸກໆເດືອນ ລຸ້ນຮັບລາງວັນໃຫຍ່